ຕົວແທນຜູ້ເຂົ້າຮ່ວມໂຄງການແກມຊິວ 10 ທ່ານ ໄດ້ໄປຢ້ຽມຢາມເກັບກຳຂໍ້ມູນ ແລະ ສຶກສາວຽກງານຂອງໂຮງງານບຳບັດນ້ຳເສຍໃນເຂດອຸດສາຫະກຳດີບຊີ ທີ່ນະຄອນໄຮຟອງ ສາທາລະນະລັດສັງຄົມນິຍົມຫວຽດນາມ. ໃນຕອນເຊົ້າຂອງວັນທີ 15 ທັນວານີ້, ຕົວແທນຜູ້ເຂົ້າຮ່ວມໂຄງການແກມຊິວ 10 ທ່ານ ໄດ້ໄປຢ້ຽມຢາມເກັບກຳຂໍ້ມູນ ແລະ ສຶກສາວຽກງານຂອງໂຮງງານບຳບັດນ້ຳເສຍໃນເຂດອຸດສາຫະກຳດີບຊີ ທີ່ນະຄອນໄຮຟອງ ສາທາລະນະລັດສັງຄົມນິຍົມຫວຽດນາມ, ພາຍໃຕ້ການນຳພາຂອງສະມາຄົມນັກຂ່າວລາວ ແລະ ໂຄງການແກມຊິວ ອົງການແຄນານາຊາດປະຈຳລາວ ເພື່ອຮຽນຮູ້ ແລະ ເຂົ້າໃຈຕື່ມກ່ຽວກັບການນຳໃຊ້ເຕັກໂນໂລຊີທີ່ທັນສະໄໝ ໃນການບຳບັດນ້ຳເສຍຂອງເຂດອຸດສາຫະກຳໄຮຟອງ, ເຊິ່ງເປັນການຍົກສູງມາດຕະຖານດ້ານສິ່ງແວດລ້ອມໃຫ້ສອດຄ່ອງກັບການຂະຫຍາຍຕົວທາງດ້ານອຸດສາຫະກຳທີ່ວ່ອງໄວ. ຈາກນັ້ນ, ຜູ້ເຂົ້າຮ່ວມໄດ້ເກັບກຳຂໍ້ມູນທັງແປດຂັ້ນຕອນການເຮັດວຽກຂອງລະບົບກັ່ນກອງ ແລະ ບຳບັດນ້ຳເສຍຈາກຄົວເຮືອນໃຫ້ກັບມານຳໃຊ້ຄືນ, ໂດຍນຳໃຊ້ເຕັກນິກຊີວະພາບ ແລະ ເຄມີສາດທີ່ມີປະສິດທິພາບສູງ, ເພື່ອຮັບປະກັນວ່ານ້ຳທີ່ປ່ອຍອອກສູ່ທຳມະຊາດມີຄຸນນະພາບຕາມມາດຕະຖານສາກົນ, ທັງປະຢັດຊັບພະຍາກອນນ້ຳອີກດ້ວຍ. ທາງໂຮງງານຍັງໄດ້ພາທ່ຽວຊົມສະຖານທີ່ຕ່າງໆໃນເຂດອຸດສາຫະກຳດີບຊີ ເປັນຕົ້ນແມ່ນ ກັງຫັນລົມທີ່ຜະລິດພະລັງງານໄຟຟ້າ, ຢ້ຽມຢາມສວນຜັກທີ່ພະນັກງານປູກເອງ. ດີບຊີເປັນຕົວຢ່າງທີ່ສະແດງໃຫ້ເຫັນວ່າເຂດອຸດສາຫະກຳກໍສາມາດເປັນມິດກັບສິ່ງແວດລ້ອມໄດ້, ເປັນແບບຢ່າງທີ່ດີໃຫ້ແກ່ປະເທດທີ່ກຳລັງຈະຂະຫຍາຍຕົວ ກໍຄືປະເທດລາວເຮົາ ທີ່ມີຄວາມເຕີບໂຕຄວບຄູ່ກັບການຮັກສາສິ່ງແວດລ້ອມ. ນອກຈາກນັ້ນ, ການທັດສະນະສຶກສາຄັ້ງນີ້ ຊ່ວຍໃຫ້ທີມງານນັກຂ່າວລາວໄດ້ແລກປ່ຽນແນວຄວາມຄິດການພັດທະນາ, ກຳໄດ້ບົດຮຽນໃໝ່ໆ ແລະ ເຂົ້າໃຈຂັ້ນຕອນຢ່າງຈະແຈ້ງ, ເຊິ່ງຊ່ວຍໃຫ້ນັກຂ່າວສາມາດຖ່າຍທອດອອກມາໄດ້ຢ່າງໜ້າເຊື່ອຖື, ຂໍ້ມູນຖືກຕ້ອງ, ຊັດເຈນ ແລະ ມີຄວາມວ່ອງໄວຂຶ້ນກວ່າເກົ່າ, ສາມາດສະໜອງຂໍ້ມູນຂ່າວສານລົງເລິກເຖິງປະຊາຊົນຢ່າງແທ້ຈິງ.